ສະບາຍດີເບິດທຸກຄົນ. ດຽວນີ້ເຮົາກະໄດ້ອອກມາຫຼັກ 21 ນີ້ກະຊິເປັນບໍລິເວນບ້ານຂອງອ້າຍພໍ່ກັບນ້ອງແຕ. ຢູ່ທົ່ງໄຮ່ທົ່ງນາກະມີງົວຫຼາຍໂຕກຳລັງກິນຫຍ້າ. ມື້ນີ້ເຮົາກະໄດ້ມາເຈີໝູ່ທີ່ເຮົາຍັງບໍ່ທັນໄດ້ເຫັນດົນເນາະ ແລ້ວກະຫຼາຍຄົນທີ່ເພິ່ນໄດ້ມາຈາກອາເມລິກາ. ໄປຊື້ລົດກັບໝູ່ກ່ອນ ຊິນຳມາ. ນີ້ເຮົາມາເບິ່ງວ່າມີແມ່ນໃຜແດ່ເນາະ. ບໍ່ມາງ່າຍແລ້ວ. ສະບາຍດີເດີ ຂໍເປີດກ້ອງຈັກໜ້ອຍເດີ. ມາ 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 ມີແຕ່ຄົນມາແຕ່ຕ່າງປະເທດຕົວນີ້ນະ. ມາ ມາກິນເຂົ້າສວຍນຳກັນ. ເປັນຈັ່ງໃດອາຫານ? ໂອ້ ອະລ່ອຍ ແຊບ. ນາງເອີຍ ເອົາຊ້ອນມະເຂືອມາໜ່ອຍລູກ. ສຸດຍອດໂລດແລ້ວເດີນ້ອງ ບ່າວຕຸ້ຍ Travel ມາຈາກອັນນ່າ ຮາວາຍເດີ. ເດີ ກິນເຂົ້ານຳກັນເດີ. ຮາໂນລູລູບໍ່ອ້າຍ? ແມ່ນ ອັນດຽວຫັ້ນແຫຼະ ຮາໂນລູລູ ເນາະ. ຮາວາຍນີ້ເຂົາເອີ້ນລວມກັນໝົດ. ແຕ່ໝ່ອງເຮົາຢູ່ນີ້ກໍວ່າຮາໂນລູລູ. ຮາໂນລູລູເນາະ. ກິນເຂົ້ານຳກັນ ກິນເຂົ້າກິນນ້ຳຮ່ວມກັນ. ແລ້ວກະທາງພີ່ບໍ່ໄດ້ເຫັນໜ້າເຫັນຕາເພິ່ນດົນເດີພີ່ນ້ອງ. ສະບາຍດີເນາະພໍ່ແມ່ພີ່ນ້ອງ. ເຄັນແຄມ ເຄັນແຄມເດ້. ແລ້ວ ບໍ່ມີລົດ ມັນໄປຫາກັນຍາກ ມັນໄກເດີເນາະ. ເປັນຊົ່ວໂມງພຸ້ນ 3-4 ເຮົາຂີ່ໄປເມືອງພຸ້ນນະ. ໄອ້ຄຳບໍ່ມີລົດ. ເພິ່ນຢູ່ບ້ານນາທ່າງ່ອນ. ຄັນບໍ່ມີແບບຫຍັງຈຳເປັນ ເຮົາກໍບໍ່ໄດ້ເຫັນກັນເລີຍເນາະ. ເອົາລອງເຍົາໃຫ້ລາວເອົາລົດຈັກຫັ້ນນະ ມີຂາ. ເອົາລົດຈັກ ເອົາສາມລໍ້ ເອົາສາມລໍ້ສາມຕີນນະ ສະບາຍ ໄປສອງຄົນ. ລົດໄຟຟ້າຫັ້ນເດ້. ໄຟຟ້າກໍມີເນາະ. ເອົາລົດໄຟຟ້າ ມັນໄປໄກບໍ່ໄດ້ ມັນໄປໄກບໍ່ໄດ້. ອັນນີ້ກໍຄົນມີຊື່ສຽງເດີ. ເອົາລົດຈັກ ເລີຍ. Welcome back Laos. Welcome back Laos ເດີ ຕາມໜ້ອຍເດີ. Welcome back Laos. ລາວຢູທູບເບີ ຢູ່ນະຄອນຫຼວງວຽງຈັນ. ຍັງເປັນແບບອາໂຈ້ຫັ້ນແຫຼະ ຮຽນຢູ່ ຍັງບໍ່ໄດ້ເກັ່ງເທົ່າລາວດອກ. ໂອ້ຍ ເວົ້າ ລູກສິດອາໂຈ້ໝົດເລີຍນີ້. ໂຈ້ສອນໃຫ້ ໂອ້ຍ ສອນກັນໄດ້. ຕົ້ມຍຳປາ ອັນຕົ້ມຍຳກັ້ງປາ ຊີ້ນມັນ ແລ້ວເອົາ ທາງພີ່ກະ ບ່າວສັກ ບ່າວສັກເນາະ ມາຈາກເມືອງເຟຣສໂນ. ມາຈາກເຟຣສໂນ. ສະບາຍດີ ສະບາຍດີ ສະບາຍດີ. ບ່າວສັກ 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 ຂໍຝາກຊ່ອງແດ່ເດີ ກໍມາກັນ ມາກົດໄລກົດແຊນະ ບ່າວສັກເດີ. ອັນນັ້ນຊື່ ເປັນອັນຢູທູບໃໝ່. ອັນຊ່ອງນີ້ຊິເປັນຊື່ບ່າວສັກ. ຊື່ອາເມລິກາ BAO ບ່າວສັກ ບ່າວ ສັກ SACK. ບ່າວສັກ. ໂອ້ ບ່າວສັກ. ໂອ້ ໂອເຄ ບໍ່ເຄີຍເຫັນຄົນລາວເດີ. ແມ່ນໆ ແມ່ນລະ. ຂ້ອຍເຫັນວ່າ ດຽວນີ້ມາຕັ້ງຊີວິດໃໝ່ເນາະ. ແມ່ນໆ ມາເລີ່ມຕົ້ນຊີວິດໃໝ່ເນາະ. ໜີຈາກເມືອງລາວມາກັນແຕ່ນ້ອຍ ເລີ່ມຕົ້ນຊີວິດໃໝ່. ໂອ້ ອາຍຸຍັງນ້ອຍຫຼາຍປີ ບໍ່ໄດ້ເມືອງລາວ ມານີ້ກໍດີໃຈຫຼາຍ ມານີ້. ດີ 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 ມ່ວນ ມ່ວນຫຼາຍ ເມືອງລາວມ່ວນ. ເລີບລີວິງລາວ ເພິ່ນມາຫຼິ້ນນຳເລີບລີວິງລາວ ບໍ່ໄດ້ພໍ້ກັນ ພໍ້ກັນແຕ່ປີ ກາຍ. ເຈົ້າກັບຂ້ອຍນີ້ ອັນນ່າ ລຸ້ນດຽວກັນບໍ່ ຫຼືວ່າຈັ່ງໃດ? ຂໍໂທດເນາະ. ຢາກສ່ຳໆກັນນີ້ແຫຼະ ຢາກສ່ຳໆກັນເນາະ. ສ່ຳກັນ ອາຍຸສ່ຳກັນນີ້ແຫຼະ. ໂອເຄ ສ່ຳອ້າຍນ້ອງກັນນະ ສ່ຳກັນ ສ່ຳກັນຫັ້ນນະ ສ່ຳກັນ ປະມານເທົ່າໃດ ເຈົ້າກໍ 54. ໂອ້ ເຈົ້າກໍລຸ້ນອ້າຍຂ້ອຍໜ້ອຍໜຶ່ງ ກໍບໍ່ເປັນຫຍັງ. ກໍສ່ຳກັນ ກໍ respect ເນາະ ເອີ້ນອ້າຍກໍໄດ້. ອາຍຸເປັນພຽງຕົວເລກເນາະ. ແມ່ນ ໆ ອາຍຸເປັນພຽງຕົວເລກ. ກໍດີແລ້ວມາເຫັນກັນເດ້. ດີໃຈ ເຮົາກໍດີໃຈໄດ້ມາເຈີບ່າວສັກເນາະ. ອັນບ່າວສັກນີ້ມາລາວນີ້ດົນປານໃດແລ້ວນີ້? ມາຢູ່ລາວນີ້ ມາທັງເບິດກໍ 3 ເດືອນແລ້ວມານີ້. 3 ເດືອນ. ຢູ່ທາງນອກນີ້ກໍ 2 ເດືອນ ຖືກກັກກໍເດືອນໜຶ່ງ. ໂອ້ ຢູ່ໃນສູນເດ້. ບ່າວສັກນີ້ກໍເປັນອັນນ່າ ເປັນ one of the deportees ເນາະ. ແມ່ນໆ. ໂອ້ ແມ່ນ ໂອເຄ ຖືກເຂົາສົ່ງມາຄືກັນ. ບໍ່ໄດ້ຕຽມຫຍັງ ຈ່ອຍມານີ້ກໍ ມາແລ້ວຍາດພີ່ນ້ອງກໍບໍ່ມີໄດ້. ແລ້ວບ່າວສັກນີ້ເຄີຍມາລາວຈັກເທື່ອນະ? ໂອ້ ຍັງບໍ່ເຄີຍມາຈັກ ເທື່ອ. ບໍ່ເຄີຍມາເນາະ. ກໍຄິດວ່າຊິມາຢູ່ ມື້ໃດມື້ໜຶ່ງຊິຄິດວ່າຊິມາຢູ່. ຫັ້ນ ຄືວ່າເປັນໄປຕາມແບບຄວາມຝັນເລີຍນະ. ມາເລັວໂພດ ມາເລັວໂພດ. ຄວາມຝັນເປັນຈິງ ຄວາມຝັນເປັນຈິງ ຄວາມຝັນເປັນຈິງ. ຄວາມຝັນເປັນຈິງ ເລັວໂພດນະ. ແຕ່ມານີ້ລະຮູ້ສຶກວ່າຈັ່ງໃດຊັ້ນນະ? ມາ ເອີ ກໍມ່ວນນະ ເມືອງລາວນີ້ມ່ວນຫຼາຍ ມ່ວນຫຼາຍເນາະ ມ່ວນ ແຕກຕ່າງກັບ ເຫັນໝູ່ເຫັນຂອງ ກັບຢູ່ຕ່າງປະເທດ ເຮົາມາຜູ້ດຽວເນາະ ເປັນຂອງກິນ ເປັນນັ້ນເປັນນີ້ ເປັນທີ່ຢອກທີ່ຢູ່ກັນ ແຕກຕ່າງກັນຫຼາຍນະ ບໍ່ເຄີຍເຫັນຈັກເທື່ອນະ ບໍ່ເຄີຍເຫັນ ຫາກແຕ່ວ່າແບບອັນນັ້ນ ອັນຄອບຄົວຫຍັງເຮົາເດຊັ້ນ ຢູ່ອາເມລິກາ ມີແຕ່ຢູ່ອາເມລິກາ ມີລູກມີຫຍັງຢູ່ບໍ່ລະ? ອໍ ບໍ່ມີ ຍັງເປັນໂສດຄືເກົ່າແຫຼະ ໂອ້ຍ ໂສດ ໂສດຄືນັ້ນລະ ມາໂສດຄືອ້າຍ ມາເຈີກຸ່ມໂສດໄດ້ນີ້ນະ ມີແຕ່ຊາຍໂສດຈັ່ງວ່າ ມາເຈີກຸ່ມຊາຍໂສດ ອັນນັ້ນກໍມາ ອັນນັ້ນກໍມາກໍຊາຍໂສດ ອັນນັ້ນບໍ່ໂສດເດີ ອັນນັ້ນນະ ອັນນ່າຢູ່ຫັ້ນ ບໍ່ໄດ້ໂສດເດ້ ຢູ່ນັ້ນບໍ່ແມ່ນໂສດເດີ ໄປທາງໃດເມຍຕ້ອງໄປນຳເລີຍເດ້ ຜູ້ໃດເປັນແຊເປັນສາວ ເບິ່ງຄລິບນີ້ຢ່າສູ່ເຂົ້າໃຈຜິດເດີ ບໍ່ແມ່ນໂສດເດີນະ ໂສດບໍ່ໄດ້ເດ້ເວີຍເນາະ ບໍ່ໄດ້ເນາະ ໂອ້ ແຊບ ເວີຍ ເອົາ ນີ້ແຫຼະ ເຮົາກໍດີໃຈເນາະ ໄດ້ມາເຈີອັນຫຼາຍຄົນ ເອົາມາແທ້ເອົາບໍ່ ໄປຈັ່ງວ່ານະ ບໍ່ຄິດບໍ່ຝັນມາເຫັນກັນນີ້ນະ ແບບຄົນບໍ່ເຄີຍເຫັນກໍເຫັນກັນ ດົນຂະໜາດຢູ່ເມືອງນັ້ນກໍຍັງບໍ່ຮູ້ຈັກກັນນະ ແທ້ເລີຍ ສົມມຸດແຫຼະ ເວົ້າກໍຄືແບບເຮົາໄປໃໝ່ແຫຼະ ເຮົາບໍ່ມີນັ້ນນະ ໝູ່ກໍໄປທາງໜ້າກັນນັ້ນແຫຼະ ມານີ້ພີ່ນ້ອງ ແມ່ນໆ ຈັບເອົາແຖວນີ້ແຫຼະ ແມ່ນບໍ່ ພີ່ນ້ອງ ແມ່ນ ທີ່ຈິງເຮົາກໍນັ້ນ ເຮົາກໍນັ້ນເນາະ ໄອ້ລັດກໍມາຢູ່ດົນແລ້ວ ຍັງ ກິນເຂົ້າແມ່ເຈົ້າ ຮະ ເດ້ ອັນນ່າ ພັນລະຍາຂອງອັນນ່າ ອ້າຍພໍ່ນີ້ເດ້ ສະບາຍດີ ບໍ່ ບາງຢ່າງນີ້ເວົ້າເລື່ອງໂສດວ່າຊັ້ນ ຂ້ອຍຢ້ານລາວຫຼົງປາກ ເວົ້າວ່າໂສດນະ ໂສດແຕ່ບໍ່ໂສດ ບໍ່ໂສດ ບໍ່ໂສດ ເອີ ຜູ້ໂສດນະ ນັ້ນ ນຳສະເໜີຕະຫຼອດນະ ບໍ່ໄດ້ຈັກເທື່ອ ວ່ານີ້ໄດ້ແມ່ເຖົ້າ ໂຄສະນາຕະຫຼອດນະ ມີສາມແມ່ເຖົ້າບໍ່ແຫ່ນຳເລີຍວ່າ ໂອ້ ມື້ວານນີ້ບໍ່ ມາທາງເພິ່ນກໍເປັນອ້າຍລັດໃຈດີ ຊ່ອງຢູທູບຂອງເພິ່ນຄືກັນ ໂອ້ ຫາກໍເລີ່ມ ຫາກໍເລີ່ມ ເພິ່ນກໍສຳເລັດແລ້ວເດ້ເນາະ ຍັງ ຍັງບໍ່ ໂອ້ mistake mistake ກະເຊີນພໍ່ຕູ້ພໍ່ເນາະ ແຮງ ສອງ two mistake ເລີຍ ເພິ່ນ made two mistakes ວ່າຊັ້ນ ໄດ້ເຮັດໃໝ່ ໂອ້ຍ ແລ້ວກະ ເຈົ້າວ່າເຮົາ make mistake ແລ້ວກະອັນນ່າ Love Living Laos ເ ແຈ້ງເກີດໃໝ່ນະແມ່ ແຈ້ງເກີດລາວນະ ອັນນີ້ກໍ Love Living Laos ເນາະ ໂອ້ ມັກຫຼາຍມາຢູ່ນີ້ ກົດໄລກົດແຊໃຫ້ແດ່ ກົດໄລກົດແຊໃຫ້ເດີຕູ້ພໍ່ ໃຫ້ກຳລັງໃຈ ສົມຊື່ເພິ່ນອີ່ຫຼີ ເພິ່ນມັກປະເທດລາວແຮງ ໂອ້ຍ ມີທົ່ງໄຮ່ທົ່ງນາໄດ້ມາໃກ້ ມີໜອງປາ ກໍຊິແຫຼະ ມັກປະເທດລາວແຮງຫຼາຍ ຈົນຕັ້ງຊື່ Love Living Laos ແມ່ນ ໂອ້ ໂອ້ຍ ຊື່ລາວມີຄວາມໝາຍເນາະ ນີ້ແຫຼະ ສ້າງພີ່ສ້າງນ້ອງ ນີ້ຄືແບບຊີ້ແຫຼະນີ້ນະ ມີແຕ່ພີ່ນ້ອງອ້າຍນ້ອງກັນບໍ່ໄດ້ນີ້ນະ ກໍມັນໄດ້ດີໃຈໄປ ດີໃຈ ດີໃຈຫຼາຍ ມັກເຫັນວ່າ ຄັນໄປຫາໝູ່ຫຼາຍຄົນ ໂອ້ ຄັກຫຼາຍ ຫາກແຕ່ຕົວເອງຢູ່ນອກໜ້ອຍໜຶ່ງ ໂອ້ຍ ບໍ່ໄດ້ຢູ່ໃນ ຄັນຊິເວົ້າລະ ມື້ນີ້ກໍມີແຕ່ຢູທູບເບີຕິນະ ມາເຫັນກັນ ແມ່ນ ແຊວກັນຊື່ YouTuber of Laos YouTuber of Laos FC Love Living Laos ອັນນີ້ Love and FC ຖາມຫາອ້າຍເຄນຄຳ ບໍ່ເຫັນອ້າຍເຄນຄຳ ແມ່ນແລ້ວ ບໍ່ເຫັນ ຄົນຖາມຫາຫຼາຍເດີ ຖາມຫາຫຼາຍຫຼາຍ ເປັນຫຼີຢູ່ ໂອ້ຍ ຫຼີຢູ່ບ້ານນະ ເອົາເວີຍ ມາເດີ ເອົາ ທາງງອນເນາະ ທາງງອນ ທາງງອນ ທາງງອນບໍ່ ໂອ້ຍ ບໍ່ມີລົດ ໄປໃສມາໃສ ເຍົາລາວຊື້ລົດຈັກຢູ່ນີ້ນະ ໄປຍາກມາຍາກ ຄັນຢາກໃຫ້ ຢາກເຫັນເພິ່ນຕ້ອງໄປເອົາເພິ່ນຢູ່ເຮືອນເພິ່ນ ແມ່ນ ຄືມື້ນີ້ອ້າຍລັດໄປຮັບເອົາ ມື້ນີ້ກໍຄັນບໍ່ໄດ້ອ້າຍລັດໄປຮັບເອົາກໍບໍ່ໄດ້ມາ ແບບເຊີໄພຣສ໌ ຄິດວ່ານະ ໄປ ອ້າຍລັດໄປນີ້ແບບວ່າເຄາະປະຕູແມ່ນບໍ່? ນ້ອຍ ຈູດໂລດໄດ໋ ໄປ ບໍ່ບອກເຈົ້າອີກນະ ບໍ່ບອກ ໃຜມາອີກແລ້ວ ຮະ ອ້າຍລັດເກັບປູໃສ່ກະດົງ ແມ່ນ ຄວາມແມ່ນໃຜ ບໍ່ໃຊ່ໃຜບໍ່ ໄປແລ້ວ ໄປເບິ່ງເອົາ ຍັງບໍ່ທັນເຫັນ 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 ເກັບປູໃສ່ກະດົງນະ ມາ ໂອ້ ໂອ້ ຂໍເບິ່ງອາຫານການກິນຂອງເພິ່ນ ມາ ມາ ຕິໂທ ມີແຕ່ແນວແຊບໆ ມາແລ້ວ ມາແລ້ວ ໂອ້ ພຸ້ນນະ ຕ້ອນຮັບຢ່າງດີເລີຍນັ້ນ ວ້າວ ມີລາບ ມີຕົ້ມຍຳ ອາຫານລາວແທ້ໆ. ອາຫານລາວແທ້ໆນີ້ ຢູ່ປະເທດລາວນະ. ໂອ້ ນີ້ລະ ຢູ່ປະເທດລາວເຮົາໄດ້ກິນແບບນີ້ແຫຼະ. ໂອ້ ຍັງບໍ່ຮູ້ນະ ຍັງບໍ່ເຫັນເທື່ອ ບໍ່ເຫັນໜ້າເທື່ອ. ໂອ້ ຕາດຳມາແລ້ວ. ຜູ້ໃດມາ? ປັ່ນລົງຍົນ. ຜູ້ໃດມາ ຜູ້ໃດມາ ເຮົາໄປເບິ່ງດູ. ນີ້ແລ້ວກໍເບິ່ງ. ໂອ້ ອ້າຍໂຈ້ແຄນາດາ. ແມ່ນສີດຽວກັນນະເຮີ້ຍ ຄືໄປນຳທຳອິດ ໄປສີອື່ນເລີຍ ລົດ. ກະສີນີ້ລະວ່າ. ໂອ້ຍ 5 ປີແມ່ນ. ໂອ້ ເພິ່ນເອົາເສືອມາພຸ້ນນະ. ໂອ້ ມັນເສືອໄດ້ສິງແນ່ນອນນີ້ເນາະ. ເອົາຊ້າງພຸ້ນຕິມານະ ລ້ານຊ້າງຫັ້ນນະ. ມາ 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 ເຊີນ ເຊີນ ເຂົ້າໄປນັ່ງເລີຍອ້າຍ. ມາ ມາ ມາ. ສະບາຍດີ. ສະບາຍ ເຂົ້າເອື້ອຍເລີຍ ເຂົ້າມານັ່ງເລີຍ. ສະບາຍດີ ສະບາຍດີ. ໂອ້ ຂອບໃຈລະອ້າຍ. ມາ ມາ. ໂອ້ ບໍ່ ນັ່ງນີ້ແຫຼະ ນັ່ງນີ້ແຫຼະ. ນັ່ງນີ້ກໍໄດ້ ນັ່ງນີ້ກໍໄດ້ ໂອເຄ. ໂອ້ ມື້ນີ້ນະ ລືມຖາມເຈົ້າຂອງບ້ານເນາະ ອັນວ່າ ອັນນ່າ ເປັນລາຍການອີ່ຫຍັງວະ ຄືວ່າມີແຕ່ຄົນມີຊື່ສຽງມານີ້ ມື້ນີ້ນີ້. ບໍ່ໄດ້ມີຫຍັງເລີຍ ບໍ່ເຫັນໜ້າເຫັນຕາກັນເນາະ ກໍເລີຍເຊີນກັນມາກິນເຂົ້າຮ່ວມກັນຫັ້ນນະ. ໂອ້. ກິນເຂົ້າສາມັກຄີຮ່ວມກັນ ພີ່ນ້ອງ ຄືວ່າມານີ້ກໍຊິສ້າງຊີວິດໃໝ່ເດ້ນະ ຢູທູບເບີເນາະ. ຕ້ອງໄດ້ຫາເອົາພວກເຮົານີ້ແຫຼະ ໄປເອົາວິວງາມໆໃຫ້ ສົ່ງໄປໃຫ້ພີ່ນ້ອງຢູ່ອາເມລິກາໄດ້ເບິ່ງ. ແມ່ນ ດີ ດີ ດີ. ສ່ວນຫຼາຍແລ້ວພວກເຮົາເຮັດນີ້ໃຫ້ພວກເພິ່ນບໍ່ໄດ້ເບິ່ງເຮົານະ ຂໍມັນນະ. ກໍເລີຍວ່າ ມີມື້ນີ້ ເຊີນທ່ອງທ່ຽວປະເທດລາວ. ແມ່ນ ເຊີນ ບ້ານເຮົາມ່ວນຫຼາຍ ຄົນມາລວມກັນຫັ້ນນະ. ແມ່ນ. ອັນນີ້ກໍຄົນບ້ານນອກເນາະ ອັນນັ້ນກໍ Love Living ລາວ ອັນນັ້ນນະ Welcome ນີ້ Welcome ລາວ ອັນນັ້ນກໍໄອ້ຕຸ້ຍ ບ່າວຕຸ້ຍ Travel. ບ່າວຕຸ້ຍ Travel ອັນນີ້ບ່າວສັກ ບ່າວສັກ. ບ່າວສັກ Right Turn Around. ອັນນີ້ລັດໃຈດີ ລັດໃຈດີນີ້ ເພາະວ່າເພິ່ນ ຄືຈະ ເຮົາຊິຖືວ່າເພິ່ນມາດົນກວ່າໝູ່ແລ້ວກໍ ແມ່ນ ແມ່ນ ເພິ່ນຮູ້ທາງຫຼາຍ ກິດຈະການຫຼາຍ ກິດຈະການ ມີຫຍັງນີ້ກໍຕ້ອງຕິດຕາມ. ແມ່ນ ເພິ່ນຮູ້ທາງຫຼາຍກວ່າເຮົາ. ຮູ້ທາງເລີຍນະ. ຄັນແມ່ນຫຍັງກໍແມ່ນ ຄັນບໍ່ໂທຫາລັດນີ້ ພວກເຮົາບໍ່ໄດ້ເຈີກັນໄດ໋. ເອົາ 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 ແມ່ນແລ້ວເນາະ. ມີຫຍັງ? ຜູ້ເວົ້າວັງຢານີ້ກໍອ້າຍພໍ່ມາຈາກອັນນ່າ ມາຈາກ Seattle ວໍຊິງຕັນ. ເຮົາມາໂດຍພວກນີ້ຣີທາຍແລ້ວເຮົາ ຣີທາຍເນາະ. ເມື່ອຢູ່ອາເມລິກາແລ້ວກໍມາຢູ່ລາວ. ອ້າຍຢູ່ອາເມລິກາດົນປານໃດ? ໂອ້ 45 46 ປີ ລູກສາວເຮົາ ໂອ້ 47 ປີລະ. ໂອ້ 47 ປີ ລູກສາວເຮົາ 45. ຫາກໍມາຄືກັນ. ແມ່ນລະ. ກໍມານີ້ ເລີຍມາຢູ່ລາວ ມາກໍສ້າງເຮືອນເລັກນ້ອຍ ພໍໄດ້ຢູ່ ພໍໄດ້ຢູ່ ສ້າງແລ້ວກໍນີ້ແຫຼະ ບໍ່ມີວຽກກໍເລີຍຫາອ້າຍຄຳ ເຊີນເລີຍ. ຫາອ້າຍໂຈ້ ອັນນັ້ນເປັນອາຈານສອນຢູທູບເບີເດ້ນະ ອາຈານສອນ ເພາະວ່າພໍມີຫຍັງອັນນັ້ນເຂົ້າກະເປົາແດ່ໜ້ອຍໜຶ່ງເນາະ. ນອກຈາກເງິນຣີທາຍເມັນ. ມາກໍ ແລ້ວກໍ ແລ້ວກໍມ່ວນແດ່. ເອົາລົງມື. ເອີ ມ່ວນລະບໍ? ເລາະທ່ຽວ. ເອີ ເລື່ອງ ໄປຫຼາຍເມືອງເດ້ນະ ສອງຜົວເມຍນີ້ນະເລາະດີນະ. ເອີ ຂ້ອຍໄປເອົາລົດມໍເຕີໄຊ ຂ້ອຍໄປຮອດອັນນ່າ ເມືອງເຟືອງນະ. ໂອ້ ເກັ່ງ ເກັ່ງ ເກັ່ງ. ນອນພຸ້ນແຫຼະ ພຸ້ນນະ ປະຈົນໄພສັດນະ ນອນສອງຄືນ. ແຕ່ວຽງອອກໄປຫາເມືອງເຟືອງ 4 ຊົ່ວໂມງ. ແມ່ນ ໂອ້ ຂີ່ລົດ ຂີ່ລົດຕຳຫົວພູໄປ. ກອດແອວກັນ. ບໍ່ໄດ້ກອດ ຈັບກັນຕົກ. ໂອ້ຍ ບໍ່ຕ້ອງ ແຕ່ວ່າຢາກ ຮອດພູສູງໆກໍກອດແລ້ວ ກໍບໍ່ກອດມັນກໍຕູດອອກແລ້ວເວີຍ. ສຳພາດທັນບໍ່? ເອີ ເນາະ. ແຕ່ບັ້ນປາຍຊີວິດນີ້ມາຢູ່ເມືອງລາວນີ້ ແມ່ນ ຊີວິດ ແມ່ນ ແມ່ນ ແຕ່ວ່າໃຊ້ມັນຄຸ້ມເນາະ. ໃຊ້ມັນຄຸ້ມແລ້ວ ຄືໄອ້ໂຈ້ ໄອ້ໂຈ້ມາຈາກແຄນາດາເນາະ. ມື້ວານນີ້ເພິ່ນໄປ ແຄນາດາ. ມີແຕ່ໄອ້ໂຈ້ນີ້ນະ ບໍ່ເຮັດຢູທູບນຳໝູ່ນີ້ນະ. ແມ່ນເນາະ ໄອ້ໂຈ້ ເກັ່ງໆ ໄອ້ໂຈ້ ເຫຼືອແຕ່ລາວຜູ້ດຽວນະ. ມີແຕ່ຄົນບ້ານນອກ ບໍ່ຄິດ ບໍ່ຄິດຈະເຮັດຢູ່ແນ່ວ່າໄອ້ໂຈ້. ບໍ່ ບໍ່ຄິດ ຄິດວ່າບັ້ນປາຍຊີວິດແລ້ວ take it easy ນະ. ໂອເຄ ບໍ່ຢາກໃຫ້ມີຫຍັງ. ໂອ້ ລາວກໍມີ ຄັນວ່າຊີວິດບັ້ນປາຍແລ້ວ ເຮົາກໍໃຫ້ໃຊ້ຊີວິດໃຫ້ມັນຄຸ້ມເນາະ. ແມ່ນໆ ແມ່ນ. ອັນນີ້ ມັນກໍມ່ວນຄົນລະແບບ. ອັນນີ້ເຮົາໄປແບບອັນຢູທູບ ເຮົາກໍມ່ວນໄປແບບ ໄປເຫັນຫຼາຍສິ່ງຫຼາຍຢ່າງ. ຄັນໄປເຫັນ ເພາະວ່າ ອັນນ່າ ເຮົາໄປທ່ຽວບ່ອນນັ້ນບ່ອນນີ້ ລາງເທື່ອ FC ນະ ເຂົ້າມາ ເຮົາບໍ່ຈັກເຂົາເຈົ້າເນາະ ເຂົາເບິ່ງທົ່ວໄປເດ້ ມາເຂົາ ແມ່ນຕູ້ພໍ່ ຕູ້ພໍ່ ວ້າວ ດີໃຈກັນວ່າຊັ້ນ ຢ່າງໃຫຍ່ເລີຍ. ຊີວິດຢູ່ບ້ານເຮົາບັ້ນປາຍ ຕື່ນມາເຫັນໜ້າເຫັນຕາ ເຮົາກໍດີໃຈເນາະ. ແມ່ນໆ ເອົາ ເຊີນ ເຊີນ ອ້າຍໂຈ້ ນັ່ງລົງກິນເຂົ້າ. ໂອເຄ ວ່າຈະກິນປາເຂັງ ວ່າປາເຂັງເດ້ເນາະ. ນະ ບໍ່ ໂອ້ຍ ບໍ່ແມ່ນ ປາອັນນັ້ນ ບໍ່ ປາຫຍັງຫັ້ນນະ ປາກາ ປາກາເດ້ນະ. ໂອ້ຍ ນີ້ຄືປາເຂັງ ປາກາ ປາກາ. ອັນນີ້ກ້ອຍປາໃນໜອງຂ້ອຍໄດ້ນະ. ເອົາ ດີອົກດີໃຈຫຼາຍ ມື້ນີ້ກໍທ່ານມາເຮືອນທ່ານພໍ່ເນາະ. ແຕ່ວ່າບັນຍາກາດກໍສົດໃສເນາະ ເຫັນງົວເຫັນຄວາຍທົ່ງນອກທົ່ງນາເນາະ. ໄດ້ຍິນແຕ່ສຽງກະລິງງົວ. ແມ່ນທຳມະຊາດແທ້ໆ. ຖາມວ່າງົວນີ້ເປັນງົວເຮົາຫຼືງົວເພິ່ນ? ບໍ່ ງົວເພິ່ນ ງົວເພິ່ນ. ອັນນີ້ກັບພີ່ນ້ອງແຫຼະ. ຢືມຈັກມື້ບໍ່ໄດ້ວ່າງົວນີ້. ໂອ້ຍ ມັນຫາຍບໍ່ໄດ້ ຢືມບໍ່ໄດ້. ເອົາໄປລ້ຽງບໍ່? ເອົາເລີຍ ເອົາເລີຍ ອ້າຍໂຈ້ ເອົາແມ່ກິນ. ເອົາ ອ້າຍໂຈ້ ລົງມື ລົງມື. ເອົາ ລົງມືບັດນີ້ນະ. ລົງມື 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 ລົງມື. ບັນຍາກາດທຳມະຊາດ. ໂທ້ ອາຫານ ອັນນ່າ ເຮົາກໍຂໍຂອບໃຈອ້າຍພໍ່ເນາະ ກັບນ້ອງແຕ ໂດຍ ທີ່ໄດ້ເອີ້ນພວກເຮົາມາກິນຊ່ອຍ. ແມ່ນ ລາງເທື່ອກິນເຂົ້າບໍ່ແຊບກໍຮ້ອງໝູ່ຄູ່ແລ້ວມາກິນຊ່ອຍກັນ ມັນກໍເປັນກຳລັງໃຈໜຶ່ງ. ແຕ່ວ່າພຸ້ນນະ ອັນ ເຮົາໄປໃສກໍເຮົາໄດ້ໄປວັດພູເຂົາຄວາຍເນາະ ແມ່ນ ຊື້ຕິບເຂົ້າອັນນີ້ມາ 100,000 ໄດ້ນີ້ ພາຍມາໃສ່ຖົງມາເລີຍ. ຖືກແທ້ 100,000 ອ້າຍ. ໄປຊື້ຢູ່ອັນໂຮງຜະລິດມັນຕິ? ເຂົາເຈົ້າຂາຍຫ້ອຍຂາຍແຄມທາງເນາະ ເຂົາເຈົ້າສານແລ້ວເຂົາຂາຍເລີຍ. ໂອ້ 100,000 ກໍບໍ່ຮອດ 5 ດອນ. ຢູ່ທາງໃດ? ເອົ້າ ວັດພູເຂົາຄວາຍຫັ້ນເດ້ ເຮົາເຂົ້າໄປວັດພູເຂົາຄວາຍເດ້ ມາແລ້ວ ມາແລ້ວພໍດີອັນແຂນໄປເຕີມາແລ້ວນັ້ນຫັ້ນເດ້ ຄັກເດ້ນີ້. ໂອ້ ງາມ ເນາະ ງາມ ຊື້ 100,000 ຕໍ່ເຂົາກໍ 10 ບໍ່ໄດ້ ເຂົາໄດ້ 100,000 ເຂົາສານເຂົາຫ້ອຍຂາຍນັ້ນ. ເອົາ ໄດ້ສ່ຳນັ້ນບໍ່ເນາະ ລົງມື ລົງມື ໃຊ້ເວລາດົນເຕີບເນາະ. ອີກໄປ ຄັນຢາກໄດ້ມະເຂືອເທດ ເອົາເລີຍ ອັນນັ້ນກ່ອນ ໂດຍ ໂອ້ ເອົາເດີ ເອົາມັນຄັກໆເດີ ຄ່ອຍກິນ. ຢູ່ເລີຍ ໃນໂລກນີ້ເນາະ ມີແຕ່ອາເມລິກາເນາະ. ຕົ້ມຍຳປາມາແລ້ວ. ມາອີກແລ້ວ ຕົ້ມຍຳປາ. ເອົາເລີຍ ອ້າວ ມາກິນອາຫານສວຍຄືກັນ. ໄດ້ທີ່ວ່າເຈົ້າ. ເອົາ ເອົາບາດ ເອົາ. ອັນນີ້ກໍຊິເປັນ first meal of the day ໄດ້ນີ້ເຮົາ. ແມ່ນບໍ່? ໂອ້ this is my second meal. ນີ້ເນາະ ບ້ານຂອງເພິ່ນ ສອງຜົວເມຍຢູ່ ເພິ່ນມີດິນກວ້າງ ແລ້ວກະມີສະປາຂອງເພິ່ນ ມີປາຫຼາຍໂຕຢູ່ໃນນີ້. ນີ້ ເພິ່ນຢືນຢູ່ອັນນ່າ ໜ້າບ້ານນີ້ ຕຶກປາກໍໄດ້ນີ້ ເພິ່ນກໍລ້ຽງເປັດອີ່ຫຍັງໄປນຳ. ແຕ່ທາງພຸ້ນກໍເປັນທົ່ງໄຮ່ທົ່ງນາ ກໍເປັນໄຮ່ນາ family ຂອງເພິ່ນນີ້ແຫຼະ ເພິ່ນກໍປູກເຂົ້າພໍໄດ້ກິນ. ໂອ້ ເຮັດອາຫານໃຫ້ໝາ. ໂອ້ ນີ້ເດີ ເຮືອນຄົວຂອງເພິ່ນ ເຮືອນຄົວນອກບ້ານເນາະ. ໂດຍ ນັ້ນແຫຼະ ນີ້ ມີເຕົາດັງໄຟ ແຕ່ງກິນຊິຢູ່ຫ້ອງນີ້. ຄັກຫຼາຍຢູ່ນອກນີ້ ແບບທຳມະຊາດເນາະ. ຟາກພຸ້ນກໍຊິເປັນທົ່ງໄຮ່ທົ່ງນາ. ອັນນີ້ກໍຊິເປັນລົດອ້າຍຕຸ້ຍ ແລະ ລົດອ້າຍໂຈ້ແຄນາດາຄັນນີ້ ແລ້ວກໍລົດອ້າຍລັດຢູ່ພຸ້ນເນາະ. ມື້ນີ້ເຮົາບໍ່ໄດ້ເອົາລົດຈັກມາ ເພາະວ່າອັນນີ້ກໍຊິມີຢູ່ປະມານໝ່ອງ 45 ນາທີຈາກໃນເມືອງ ເຮົາກໍອັນນ່າ ເລີຍມານຳອ້າຍຕຸ້ຍເນາະ. ວິດີໂອນີ້ເຮົາກໍໄດ້ຖ່າຍໃຫ້ເບິດທຸກຄົນໄດ້ເບິ່ງນຳກັນເນາະ. ມື້ນີ້ພວກເຮົາກໍໄດ້ພາກັນອອກມາຢ້ຽມຢາມບ້ານຂອງອ້າຍພໍ່ກັບນ້ອງແຕຢູ່ຫຼັກ 21. ອອກມາມື້ນີ້ເພິ່ນກະເວວຄຳພວກເຮົາດີເນາະ, ອາຫານການກິນຫຼາຍສິ່ງຫຼາຍຢ່າງ ກະມີແຕ່ໝູ່ຄູ່ ໝູ່ຄູ່ຮູ້ໜ້າຮູ້ຕາກັນ. ເອົາ ສຳພາດອັນນ່າ ໂອເຄ ຢູທູບເບີ FC ອັນທຸກມຸມໂລກ ກໍພິເສດໃນອາເມລິກາເນາະ. ແຄນາດາຄືກັນຫັ້ນແຫຼະ. ມື້ນີ້ຂ້າພະເຈົ້າກໍຮູ້ສຶກດີໃຈເນາະ ທີ່ວ່າໄດ້ມາຮ່ວມໃນງານທີ່ວ່າທ່ານພໍ່ເພິ່ນມາເອີ້ນກິນເຂົ້າສາມັກຄີເນາະ. ກໍວ່າຂອບໃຈນຳເຈົ້າພາບຫຼາຍໆ ມື້ນີ້ ທີ່ວ່າຄົນລາວຫັ້ນນະ ຢູ່ໃສມັນກໍຮັກແພງກັນເນາະ, ຄົນລາວຄືກັນເນາະ. ບໍ່ໃຫ້ແລ້ງນ້ຳໃຈວ່າຊັ້ນໄປ. ໃຫ້ແລ້ງນ້ຳຂອງ ນ້ຳທະເລ ມັນແລ້ງໝົດອະ ແຕ່ວ່ານີ້ຄົນລາວບໍ່ແລ້ງນ້ຳໃຈເນາະ. ແຕ່ວ່າຂ້າພະເຈົ້ານີ້ຂໍຊົມເຊີຍເນາະ ຂໍເປັນພິເສດວ່າຊັ້ນໄປ. ໄປຟັງຜົນກວດ ເຫັນໜ້າເຫັນຕາກັນດີໃຈເນາະ ຄົນລາວເຮົາເນາະ. ເປັນຈັ່ງໃດກໍແຈ້ງໃຫ້ຈຸເຮົາຮູ້ນຳແດ່ວ່າເປັນຈັ່ງໃດ. ບ້ານເຮົານີ້ດຽວນີ້ຈະເລີນຫຼາຍ ເຮົາຢູ່ໃສເຮົາກໍສ້າງສາ ເຮົາກໍຊຸກຍູ້ເນາະ. ແລ້ວໂຈ້ ອັນ ຝາກຊ່ອງຜູ້ນີ້ແດ່ນີ້ນະ ມິສເຕີສັກ ຊ່ອງຢູທູບເຈົ້າມີຫຍັງ? ສະບາຍເດີ ສະບາຍເດີ ພໍ່ແມ່ພີ່ນ້ອງເດີ. ຂໍຝາກຊ່ອງຕິດຕາມແດ່ ບ່າວສັກ ບ່າວສັກ ເປັນຊ່ອງຢູທູບ ຢູທູບໃໝ່ມາ ເປັນຄົນໃໝ່. ຝາກເນື້ອຝາກໂຕແດ່ບໍ່? ຝາກເນື້ອຝາກໂຕ ມາໃໝ່ເນາະ ໃໝ່ ນີ້ກໍຊຸກຍູ້ເບິ່ງແຍງກັນເນາະ. ເຮົາເລືອກກັນຫັ້ນແຫຼະ ບໍ່ມາພີ້ລາຍການຫຍັງກໍບໍ່ມີເດ້ເນາະ. ແທ້ ມາຜູ້ໃດເຂົາກໍມາ ຫຼາຍຄົນ ໝູ່ມາກໍຢາກມານຳໝູ່ ກໍມານຳໝູ່ ມານຳກັນ ມີຫຍັງເຮົາກໍໂທຫາກັນ ແລ້ວກໍເອົາໄປ ແຕ່ວ່າຄັນເລື່ອງທັອບ 10 ນີ້ ຄັນວ່າ ຫ້ວຍ ໃນໂລກນີ້ກໍມີແຕ່ອາເມລິກາແຫຼະ ເສດຖີບິລຽນແນຣ໌. ອັນນີ້ມາລາວກັນ ຖ້າຈະລາວກໍດີແລ້ວ ດີ ເສດຖີນ້ຳໃຈວ່າ ຊ່ອງບ່າວຫຍັງເກາະ ອັງກິດ ບ່າວສັກ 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 BAO BAO SACK ສະເປສເນາະ ແມ່ນ ວ່າງ SACK ນະ ຂໍໃຫ້ພີ່ນ້ອງຕິດຕາມເພິ່ນແດ່ເດີ. ເພິ່ນກໍເປັນລາວຢູທູບເບີໃໝ່ເນາະ ມາຈາກເມືອງເຟຣສໂນ ລັດຄາລິຟໍເນຍ. ກໍຊິເປັນເມືອງດຽວກັນກັບເຮົາຫັ້ນລະເນາະ. ແມ່ນ ໃກ້ໆ ເພິ່ນກໍໄດ້ມາຢູ່ລາວອັນ 2 ເດືອນບໍ? 2 ເດືອນ 2 ເດືອນເນາະ. 2 ເດືອນ ຢູ່ລາວ 2 ເດືອນ ມາໃໝ່ເນາະ ມາໃໝ່ ແລ້ວກະມາຮຽນຮູ້ຫຼາຍສິ່ງຫຼາຍຢ່າງເນາະ. ແທ້ ມານີ້ກໍເຫັນຫຼາຍສິ່ງຫຼາຍແນວ. ມັນເປັນຈັ່ງໃດບ້ານເມືອງລາວເຮົານີ້? ໂອ້ ມ່ວນ ມ່ວນເນາະ ມີແຕ່ ມ່ວນ ເມືອງລາວ ລາວນີ້ມ່ວນ ແມ່ນ ແຕກຕ່າງກັບຢູ່ອາເມລິກາຫຼາຍ. ມ່ວນ ມັກຫຼາຍ ລາວນີ້ມັກຫຼາຍ. ຈັ່ງຄ່ອຍເປັນຄ່ອຍໄປເດ້ ແຕ່ມາໄດ້ເດ້ 30 ຈະໄປເນາະ ສູ້ແລ້ວ ຫຼາຍຄົນກໍສູ້ໄປນຳກັນນະ ມານຳກັນກໍແບບສູ້ໄປນຳກັນ. ເຮົາຫຼຽວບໍ່ເຫັນເດ້ ອະນາຄົດຊີວິດຊິເປັນຈັ່ງໃດ ແມ່ນໆ ຫຼຽວບໍ່ເຫັນ ແມ່ນ ຄ່ອຍເປັນຄ່ອຍໄປ. ຍິນດີທີ່ໄດ້ມາຮູ້ຈັກເດີ ບ່າວສັກ. ເຮົາກໍຊິເອົາຊື່ຂອງເພິ່ນເນາະ ໄວ້ໜ້າຈໍໃຫ້ພີ່ນ້ອງໄດ້ເບິ່ງ. ຂອບໃຈຫຼາຍໆ ພີ່ນ້ອງເດີ ສະພອດ ສະພອດກັນຫັ້ນແຫຼະເນາະ ສະພອດ ຊ່ອຍກັນ ຮັກແພງກັນໄປ. ແນວໃດມັນຊິດີເນາະ. ໂອເຄ ເອົາ ທາງພີ້ກະຂໍຂອບໃຈຫຼາຍໆເດີ. ໂອ້ ຂອບໃຈນະ ໝູ່ຄູ່ອ້າຍນ້ອງມາ Love Living Laos Love Living Laos ດີໃຈເວີຍ. ສະເພາະດີໃຈເດີ ດີໃຈ ລາວຈົນຕື່ນອີກໄປ ເນາະ ສະພາຍສະພີດ ອ້າຍຄຳ ອ້າຍຄຳຊິມາ ຊິມາເນາະ ບໍ່ໄດ້ບອກ ບໍ່ໄດ້ ມັນໄດ້ເຫັນຫຼາຍໂຈ້ກໍດີໃຈຫຼາຍ ແສນຄຳ ລັດໃຈດີ ເຫັນໝົດທຸກຄົນ ດີໃຈຫຼາຍຄົນມາຫາ ພ້ອມກັບມີ ບ່າວສັກ ບ່າວສັກ ບ່າວສັກໃໝ່ ໃໝ່ໃດນີ້ໄດ໋ ສະໜັບສະໜູນ ສະໜັບສະໜູນ ໄດ້ມາເຈີໜ້າເຈີຕາ. ແດງ ມາພີ້ ບັດນີ້ກໍບໍ່ມີຫຍັງຫຼາຍລະເນາະ ບໍ່ມີຫຍັງຫຼາຍລະ ມີແຕ່ຂໍໃຫ້ເຈົ້າພາບຈົ່ງຈະເລີນ. ໃຫ້ລວຍອີກ ເຈັບເປັນບໍ່ສະບາຍກໍຂໍໃຫ້ເຊົາໄວໆຊະ. ຊ່ວງເຊົ້າຈ້ະ ໄປຫາເລາະຖ່າຍຢູທູບໄດ້ ໄປຫາເລາະຖ່າຍ ຢາກໄປໄດ້ຊື້ເລກໄດ້ ມື້ນີ້ມັນເຊື່ອນຳກັນອີກພວກເຮົານະ. ເຮັດແບບເຂົາໄປວັນເກີດຫຍັງກັນໄດ້ ຄັກແມ່ນບໍ່? ຢືນເຕັ້ນຢູ່ຍອກໆຢູ່ຫັ້ນເນາະ. ຂໍຂອບໃຈເຈົ້າພາບຫຼາຍໆເດີ ມື້ນີ້ ໂອ້ ອາຫານການກິນແຊບຫຼາຍ. ຂອບໃຈ. ຂໍໃຫ້ເຈົ້າພາບຈົ່ງຈະເລີນ ຄິດເງິນໃຫ້ໄດ້ເງິນ ຄິດທອງໃຫ້ໄດ້ທອງ ຂໍໃຫ້ເຈົ້າພາບຈົ່ງຈະເລີນ. ຕາມຄຳຮຽກຮ້ອງ. ໂອເຄ ຂໍຂອບໃຈເບິດທຸກຄົນຄືກັນເນາະ ທີ່ເຂົ້າມາເບິ່ງວິດີໂອຂອງເຮົາ. Thank you, thank you.